ພິທີຕັກບາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ສວຍງາມ ຢູ່ທີ່ດ້ານໃນກົມມະລຽນ ແລະ ດ້ານນອກພະທາດຫຼວງວຽງຈັນ ຕາມວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ເຊິ່ງປີນີ້ແມ່ນກົງກັບວັນທີ 5 ພະຈິກ 2025 ເຊິ່ງເປັນມື້ຂຶ້ນ 15 ຄ່ຳ ເດືອນ 12 ລາວ ພ.ສ. 2568 ໂດຍການເຂົ້າຮ່ວມຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຮອງປະທານປະເທດ ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ພ້ອມດ້ວຍການນຳພັກລັດ, ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ, ທ່ານ ທອງລຸນ ສີສຸລິດ ປະທານປະເທດໄດ້ໄຕ້ທຽນບູຊາພະລັດຕະນະໄຕ ພ້ອມທັງຫຼັນຄ້ອງສາມບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີຕັກບາດໃນຄັ້ງນີ້. ຈາກນັ້ນກໍໄດ້ເຂົ້າສູ່ພິທີທາງສາສະໜາ ດ້ວຍການໄຫວ້ພະຮັບສິນ, ຟັງທຳມະເທດສະໜາ ຄວາມໝາຍສຳຄັນຂອງພະທາດຫຼວງວຽງຈັນ. ຈາກນັ້ນກໍໄດ້ຮັບພອນ ແລະ ຢາດນ້ຳເພື່ອອຸທິດບຸນກຸສົນໃຫ້ແກ່ບັນພະບຸລຸດມະຫາກະສັດ, ໂດຍສະເພາະແມ່ນພະເຈົ້າໄຊຍະເສດຖາທິລາດ ທີ່ໄດ້ນຳພາສ້າງພະທາດຫຼວງນີ້ຂຶ້ນໃຫ້ເປັນມິ່ງຂວັນຂອງປວງຊົນລາວຈົນເທົ່າທຸກວັນນີ້. ນອກຈາກນີ້ ຍັງເພື່ອເປັນການອະນຸລັກປົກປັກຮັກສາປະເພນີອັນດີງາມຂອງຊາດ ແລະ ເພື່ອເປັນສິລິມົງຄຸນໃຫ້ແກ່ບ້ານເມືອງ ໄດ້ມີຄວາມຢູ່ເຢັນເປັນສຸກ ພ້ອມກັນສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງສືບຕໍ່ໄປໃນພາຍພາກໜ້າ. ມາແຕ່ບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ແມ່ນມາໃສ່ບາດທຸກໆປີ ເພາະວ່າອັນນີ້ມັນເປັນຮີດຄອງປະເພນີເນາະ ທີ່ສືບທາວກັນມາແຕ່ດັ້ງເດີມ ແຕ່ບູຮານນະການ. ສະນັ້ນພວກເຮົາກໍຕ້ອງໄດ້ເຮັດຕາມຮີດຄອງປະເພນີ ແລະ ເພື່ອໃຫ້ຄົນລຸ້ນຫຼັງໄດ້ຮູ້ເນາະວ່າເຮົາເຮັດມາແຕ່ໃດ ແລ້ວກະບາດນີ້ໄວໜຸ່ມເຂົາເຈົ້າເຫັນຜູ້ອາວຸໂສຫຍັງມາ ເຂົາເຈົ້າກະມາເນາະ ເຂົາເຈົ້າເຫັນເຮົາມາແບບນີ້ ເຂົາເຈົ້າກະດີໃຈ ແລ້ວເຂົາເຈົ້າກະມານຳເຮົາຫັ້ນນະ. ເຫັນວ່າແຕກຕ່າງຈາກປີຜ່ານມາ ແລະ ປີນີ້ເຫັນວ່າຄົນເພີ່ມຂຶ້ນຫຼາຍ ແລ້ວກະເຫັນວ່າເພິ່ນເຮັດໄດ້ດີເນາະ ປີນີ້ການມີລະບຽບກວ່າທຸກໆປີເນາະ ປີນີ້. ເຈົ້າ ສະບາຍດີ. ຂ້ານ້ອຍຊື່ວ່າແມ່ເກສອນ ບົວຫອມ ແລະ ສ່ວນຫຼາຍເຂົາເຈົ້າຮູ້ກັນໃນນາມແມ່ຫຼົງເນາະ ແລະ ພວກເຮົາມາ ຄືເວົ້າຫັ້ນລະ ແຕ່ບຸນທາດຫຼວງແຕ່ລະປີ ພວກເຮົາຢູ່ເມືອງໄຊເສດຖາ ແລ້ວພວກເຮົາກໍມາທຸກປີ. ປີນີ້ເປັນປີສຳຄັນ ຄືຄົບຮອບ 50 ປີຂອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ດັ່ງນັ້ນ ປະຊາຊົນມວນຊົນຈຶ່ງພາກັນຫຼັ່ງໄຫຼມາເຮັດບຸນ ປາບປື້ມປີຕິຍິນດີ. ຂໍໃຫ້ປະເທດຊາດຂອງເຮົາຈະເລີນຮຸ່ງເຮືອງແບບນີ້ຕະຫຼອດໄປເນາະ. ຂໍຂອບໃຈ. ສະບາຍດີ. ຂ້າພະເຈົ້າຮູ້ສຶກພາກພູມໃຈ ດີໃຈຫຼາຍທີ່ວ່າຕົວເອງໄດ້ມີໂອກາດມາໃສ່ບາດຮ່ວມກັບຍາດຕິພີ່ນ້ອງຄົນລາວ ເກືອບວ່າໃນທົ່ວປະເທດມາໃສ່ບາດ ຊຶ່ງເປັນບຸນປະເພນີປະຈຳປີ ເປັນບຸນໃຫຍ່ຂອງຊາດລາວ ຊຶ່ງເຮົາໄດ້ສືບທອດມາແຕ່ບູຮານນະການ ເປັນວັດທະນະທຳອັນດີງາມຂອງຊາດເຮົາ. ດີໃຈ. ພິທີໃສ່ບາດໃນງານບຸນນະມັດສະການພະທາດຫຼວງ ແມ່ນເປັນປະເພນີຮີດຄອງທີ່ຍິ່ງໃຫຍ່ ແລະ ງົດງາມ, ມີປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍທີ່ສຸດ, ສະແດງເຖິງຄວາມເຫຼື້ອມໃສສັດທາອັນແຮງກ້າຂອງປວງຊົນລາວ ທີ່ມີຕໍ່ພະທາດຫຼວງວຽງຈັນ ອັນເປັນມໍລະດົກທາງວັດທະນະທຳທີ່ປະເສີດຂອງຊາດ. ພ້ອມນີ້ຍັງສະແດງເຖິງຄວາມສາມັກຄີອັນຍິ່ງໃຫຍ່ຂອງປະຊາຊົນບັນດາເຜົ່າ ແລະ ບົ່ງບອກເຖິງເອກະລັກວັດທະນະທຳທີ່ລ້ຳຄ່າ. ບຸນພະທາດຫຼວງປີນີ້ ເຫັນວ່າມວນຊົນທຸກສາລະທິດຕ່າງກໍມີຈິດໃຈໃສສັດທາ ຫຼັ່ງໄຫຼເຂົ້າມາຮ່ວມພິທີຕັກບາດຢ່າງຄັບຄາໜາແໜ້ນ ແລະ ເປັນຈຳນວນຢ່າງຫຼວງຫຼາຍ, ເຮັດໃຫ້ບັນຍາກາດຂອງການໃສ່ບາດໃນປີນີ້ ເຕັມໄປດ້ວຍຄວາມຄຶກຄື້ນມ່ວນຊື່ນ, ທັງຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວເຮົາ. ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນວັດທະນະທຳອັນດີງາມ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວຊາວນະຄອນຫຼວງວຽງຈັນເປັນເວລາສີ່ສະຕະວັດແລ້ວ, ນັບແຕ່ສະໄໝພະເຈົ້າໄຊຍະເສດຖາທິລາດ ໄດ້ນຳມາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນປີ ຄ.ສ. 1560 ໃນໂອກາດທີ່ໄດ້ມີການຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນຫຼວງວຽງຈັນ, ເຊິ່ງໃນເວລານັ້ນພະອົງໄດ້ນຳພາຈັດພິທີສະເຫຼີມສະຫຼອງພະທາດຫຼວງຢ່າງຍິ່ງໃຫຍ່ ຕະຫຼອດເຈັດມື້ເຈັດຄືນ, ອັນໄດ້ກາຍມາເປັນປະເພນີບຸນນະມັດສະການພະທາດຫຼວງວຽງຈັນ ໃນເດືອນ 12 ລາວຂອງທຸກປີ, ນັບແຕ່ມື້ຂຶ້ນ 8 ຄ່ຳຈົນຮອດ 15 ຄ່ຳ ຫຼື ເດືອນ 12 ເພັງຂອງທຸກປີນັ້ນເອງ. ບຸນທາດຫຼວງປີນີ້ໄດ້ສືບທອດພິທີສຳຄັນອັນເກົ່າແກ່ດັ້ງເດີມ ເປັນຕົ້ນແມ່ນ ພິທີທາງສາສະໜາ ສູດປະລິຕະມົງຄຸນ, ພິທີແຫ່ຜາສາດເຜິ້ງ, ຕັກບາດ, ແຂ່ງຂັນກິລາພື້ນບ້ານຕີຄີ. ສ່ວນໃນຕອນຄ່ຳມື້ສຸດທ້າຍກໍມີພິທີວຽນທຽນ ເພື່ອບູຊາອົງພະທາດຕາມຂະໜົບທຳນຽມທີ່ສືບທອດກັນມາເປັນເວລາດົນນານ. ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ຈັດພິທີທຳລາຍສິນຄ້າເສື່ອມຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງຈຳນວນ 82 ລາຍການ, ມີທັງສິນຄ້າອຸປະໂພກ ແລະ ບໍລິໂພກ ລວມມູນຄ່າ 60 ກວ່າລ້ານກີບ ທີ່ເຈົ້າໜ້າທີ່ການຄ້າຂັ້ນແຂວງເມືອງຫ້ວຍຊາຍ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງເຄື່ອນໄຫວກວດກາພາຍໃນຕະຫຼາດ, ຮ້ານມິນິມາດ, ຮ້ານສະດວກຊື້, ຮ້ານສັບພະສິນຄ້າ, ຮ້ານຂາຍເຄື່ອງຍົກ ແລະ ຂາຍຍ່ອຍຈຳນວນ 100 ກວ່າຮ້ານ ແລະ ໄດ້ຍຶດສິນຄ້າເສື່ອມຄຸນ, ໝົດອາຍຸຈຳນວນ 25 ຮ້ານ. ທັງນີ້ກໍເພື່ອຄຸ້ມຄອງ, ກວດກາຫົວໜ່ວຍທຸລະກິດໃຫ້ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ຮັບປະກັນຜົນປະໂຫຍດ, ຄວາມປອດໄພຂອງຜູ້ຊົມໃຊ້ທີ່ເກີດຈາກຜົນກະທົບທາງລົບ ຈາກການຊົມໃຊ້ສິນຄ້າທີ່ບໍ່ມີຄຸນນະພາບ, ເປັນການຊຸກຍູ້ສົ່ງເສີມການຜະລິດພາຍໃນ, ການນຳເຂົ້າ, ການຈຳໜ່າຍສິນຄ້າ ແລະ ການບໍລິການໃຫ້ມີຄຸນນະພາບ, ໄດ້ມາດຕະຖານ, ຖືກຕ້ອງ ແລະ ສອດຄ່ອງກັບລະບຽບກົດໝາຍ, ແນໃສ່ເຮັດໃຫ້ສັງຄົມມີຄວາມສະຫງົບ ແລະ ຍຸຕິທຳ. ພິທີທຳລາຍສິນຄ້າເສື່ອມຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງໃນຄັ້ງນີ້ ໂດຍມີທ່ານນາງ ສີອຳໄພ ໂສລະຖີ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານວິຊາການພາຍໃນພະແນກເຂົ້າຮ່ວມ. ການແຂ່ງຂັນກິລາຕີຄີ ໃນໂອກາດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 5 ພະຈິກນີ້ ທີ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາການນຳພັກລັດ, ເຖົ້າແກ່ແນວໂຮມ, ແຂກຖືກເຊີນ, ພ້ອມດ້ວຍມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ພິທີແຫ່ລູກຄີໄດ້ເລີ່ມຕົ້ນຂຶ້ນໃນເວລາ 13 ໂມງ 00 ໂດຍມີຂະບວນທຸງຊາດ, ທຸງສາສະໜາ, ຂະບວນເຖົ້າແກ່ແນວໂຮມ, ຂະບວນເຊິ້ງຕ່າງໆ ແລະ ຂະບວນນັກກິລາທີ່ຈະລົງແຂ່ງຂັນ. ເຊິ່ງກິລາຕີຄີແມ່ນເປັນປະເພນີທີ່ສືບທອດກັນມາຍາວນານ, ຖືເປັນກິດຈະກຳທີ່ຫາເບິ່ງໄດ້ຍາກ, ຊຶ່ງໄດ້ຈັດຂຶ້ນໃນມື້ບຸນທາດຫຼວງເທົ່ານັ້ນ, ກົງກັບມື້ເພັງ 15 ຄ່ຳ ເດືອນ 12 ໂດຍຄົນສະໄໝກ່ອນມີຄວາມເຊື່ອວ່າ ການຕີຄີແມ່ນການສ່ຽງທວາຍເຖິງເຫດການບ້ານເມືອງ. ເພິ່ນເວົ້າວ່າ ຖ້າຝ່າຍປົກຄອງຊະນະ ກໍຖວາຍວ່າ ປີນັ້ນປະຊາຊົນພົນລະເມືອງບໍ່ຄ່ອຍຢູ່ດີ, ຈະຖືກພວກຂຸນນາງບັງຄັບຂົ່ມເຫງ. ແຕ່ຖ້າປີໃດພົນລະເມືອງຊະນະ, ປີນັ້ນປະຊາຊົນຈະຢູ່ເຢັນເປັນສຸກ. ການຫຼິ້ນກິລາຕີຄີນີ້ ເພິ່ນຈະໃຊ້ໄມ້ໂງ່ໆນັ້ນຕີ ຫຼື ກໍລູກຄີໄປຫາໂກນທີ່ເພິ່ນກຳນົດໄວ້ຄື ກວ້າງ 3 ວາ, ສູງ 2 ວາ, ແຕ່ຫາກບໍ່ມີຕາໜ່າງຄືໂກນເຕະບານລູກຄີ ຫຼໍ່ດ້ວຍຄາງປະສົມເຫຼັກ ແລະ ທອງ ເປັນຮູບມົນໆ. ກ່ອນຈະລົງເດີ່ນຕີຄີ, ເພິ່ນກໍຈັດແບ່ງຄົນອອກເປັນສອງຝ່າຍຄື ຝ່າຍໜຶ່ງເປັນຝ່າຍປົກຄອງ ແລະ ອີກຝ່າຍໜຶ່ງເປັນຝ່າຍພົນລະເມືອງ, ຊຶ່ງກຳນົດເອົາຝ່າຍລະ 20 ຫາ 30 ຄົນ. ເຊິ່ງການຕີຄີໃນຄັ້ງນີ້ ໂດຍລວມແລ້ວແມ່ນເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີທີ່ເຄີຍສືບທອດປະຕິບັດກັນມາແຕ່ບູຮານນະການ. ອັນນີ້ແມ່ນຂ້າພະເຈົ້າຊື່ ພໍ່ຕູ້ຄຳມີ ວົງພະຈັນ ຖືວ່າເປັນໃນນາມຈ້ຳຂອງເຈົ້າໄຊເສດຖາ ເພື່ອເປັນຕາງໜ້າໃຫ້ພໍ່ແມ່ປະຊາຊົນເບິດເມືອງໄຊເສດຖານີ້ແຫຼະ. ສະນັ້ນຈຶ່ງວ່າມາຮອດຊ່ວງໄລຍະນີ້ເປັນເດືອນ 12 ເພັງ ແມ່ນເປັນພິທີກຳຂອງກິລາບູຮານມາແຕ່ໃດວ່າຊັ້ນສາ ແຕ່ພໍ່ແຕ່ແມ່ ແຕ່ປູ່ຍ່າຕາຍາຍພຸ້ນລະ. ອັນນີ້ຊຶ່ງວ່າຮີດເກົ່າຄອງຫຼັງກໍບໍ່ໄດ້ປະ ບໍ່ໄດ້ລະຮີດເກົ່ານີ້ໄປ. ຈົນເຖິງປັດຈຸບັນນີ້ກໍຈະໄດ້ນຳພາ ເພາະວ່າອີງໃສ່ທາງການ ທາງພາກທາງລັດ ເພິ່ນຊີ້ນຳນຳພາ ເພິ່ນໄດ້ເອົາໃຈໃສ່ ເພື່ອຕິດຕາມໃຫ້ທາງພວກເຮົານີ້ເຮັດພິທີກຳກິລາຕີຄີນີ້ ຈົນເຖິງປັດຈຸບັນນີ້. ສະນັ້ນ ຈຶ່ງວ່າກ່ອນຊິເຮັດກິລາຕີຄີນີ້ ເພາະວ່າມັນກໍມີຮີດຄອງມາແຕ່ໃດມາ ກໍຍ້ອນວ່າ ເພາະວ່າແຕ່ກ່ອນຫັ້ນລະແມ່ນເພິ່ນລະບໍ່ໄດ້ມີທີມໃດທີມໜຶ່ງ ແບບວ່າສົມມຸດວ່າມັນພະນັກງານນີ້ 100 ຄົນ ຊິປະຊາຊົນ 100 ຄົນ ຊິຖືວ່າລົງບາດດຽວ ເພິ່ນຈະຕີບາດດຽວເລີຍຊີ້ນະ. ບັດດຽວນີ້ຈຶ່ງວ່າການຈັດຕັ້ງພາກລັດເຮົາ ຖ້າວ່າລົງຫຼາຍຈັ່ງຊັ້ນ ມັນຊິເປັນການຫຍຸ້ງຍາກ. ສະນັ້ນຈຶ່ງວ່າເພິ່ນຈຶ່ງວ່າມາແບ່ງທີມເຮັດເປັນສອງທີມ ເພື່ອຫຍັງ? ເພື່ອໃຫ້ມັນສວຍສົດງົດງາມ ເພື່ອໃຫ້ແຂກຊາວຕ່າງຊາດບ້ານຕ່າງເມືອງຫັ້ນ ເພື່ອເຫັນວ່າ ໂອ້ ນັກກິລາພື້ນບ້ານຢູ່ໃນນະຄອນຫຼວງວຽງຈັນພວກເຮົານີ້ ຈຶ່ງມີຫຼິ້ນແບບສວຍສົດງົດງາມ ເພື່ອເຮັດຕາມຮີດຕາມຄອງພໍ່ແມ່ທີ່ໄດ້ລະບຸມາແບບນັ້ນ. ຜ່ານການແຂ່ງຂັນ ຜົນປາກົດວ່າ ຝ່າຍປະຊາຊົນສາມາດເອົາຊະນະຝ່າຍປົກຄອງດ້ວຍຄະແນນ 7 ຕໍ່ 5 ໝາຍຄວາມວ່າ ປະຊາຊົນຈະຢູ່ເຢັນເປັນສຸກ ຕາມຄວາມເຊື່ອທີ່ເຄີຍສືບທອດກັນມາ. ຈັນ. ງານບຸນຊ່ວງເຮືອປະເພນີແຂວງວຽງຈັນປະຈຳປີ 2025 ໄດ້ຈັດຂຶ້ນໃນລະຫວ່າງວັນທີ 25 ຫາ 26 ຕຸລາ 2025 ທີ່ທ່ານ້ຳບ້ານເກີນກາງ ເມືອງທຸລະຄົມ. ສຳລັບມື້ທຳອິດວັນທີ 25 ຕຸລາ ແມ່ນເປັນການແຂ່ງຂັນເຮືອກິລາປະເພດ 12 ສີພາຍ ໂດຍມີເຮືອເຂົ້າຮ່ວມແຂ່ງຂັນທັງໝົດ 20 ຄະນະ. ທ່ານ ສົມເພັດ ລ້ວນສີພະຈັນ ປະທານແນວລາວສ້າງຊາດເມືອງ ກ່າວວ່າ ໃນການຈັດງານຄັ້ງນີ້ ເພື່ອເປັນການປະຕິບັດຕາມຮີດຄອງປະເພນີທີ່ໄດ້ເຄີຍສືບທອດກັນມາ, ເປັນການສ້າງຄວາມສາມັກຄີລະຫວ່າງບ້ານຕໍ່ບ້ານ, ເມືອງຕໍ່ເມືອງ, ກໍຄືນັກກິລາດ້ວຍກັນ ແລະ ຍັງເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ອີກດ້ວຍ. ຜ່ານການແຂ່ງຂັນເຮືອກິລາປະເພດເຮືອ 12 ສີພາຍ, ອັນດັບທີ 1 ໄດ້ແກ່ເຮືອແຟມິລີ 1 ໄດ້ຮັບເງິນ 25 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ອັນດັບທີ 2 ໄດ້ແກ່ເຮືອຈຳປາເຮືອຊ່ວງ ເຮືອນແພເມືອງຟ້າ ໄດ້ຮັບເງິນ 20 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ອັນດັບທີ 3 ແມ່ນເຮືອແຟມິລີ 2 ໄດ້ຮັບເງິນສົດ 15 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ ແລະ ອັນດັບທີ 4 ແມ່ນເຮືອຈາກາຕາ ໄດ້ຮັບເງິນ 10 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ນອກນີ້ ພາຍໃນງານຍັງປະກອບມີ ຕະຫຼາດນັດວາງສະແດງຂາຍສິນຄ້າປະເພດອຸປະໂພກ ແລະ ບໍລິໂພກ, ສິນຄ້າໂອດອບ, ສິນຄ້າກະສິກຳ, ຫັດຖະກຳ, ບູດວາງສະແດງສິນຄ້າຂອງບັນດາທະນາຄານ, ລັດວິສາຫະກິດ ແລະ ອື່ນໆ. ພິເສດໃນຕອນແລງມີການເສບຄົບງັນດ້ວຍວົງດົນຕີຊື່ດັງຈາກລາວແດນໃຕ້ ມາສ້າງບັນຍາກາດຟົດຟື້ນຕື່ມ. ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຮ່ວມກັບສະມາຄົມທຸລະກິດໜຸ່ມເມືອງໄຊເສດຖາ ເປີດບູດວາງສະແດງໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ທີ່ເດີ່ນສະໜາມຫຼວງພະທາດຫຼວງ, ໂດຍທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເມືອງໄຊເສດຖາ ໄດ້ໃຫ້ສຳພາດຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ໃນງານບຸນນະມັດສະການພະທາດຫຼວງວຽງຈັນປີນີ້, ທາງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຮ່ວມກັບສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ ໄດ້ມີສ່ວນຮ່ວມໃນການມາເປີດບູດວາງສະແດງສິນຄ້າຜະລິດຕະພັນ ແລະ ຜົນງານຂອງທາງສະມາຄົມ. ທັງນີ້ກໍເພື່ອເປັນການສ້າງກິດຈະກຳໜຶ່ງຂອງພາກທຸລະກິດ ເພື່ອປະກອບສ່ວນໃນການສ້າງເວທີ ເພື່ອເປັນການໂຄສະນາເຜີຍແຜ່ ສົ່ງເສີມຜະລິດຕະພັນທີ່ຜະລິດໃນລາວ ເພື່ອເອື້ອອຳນວຍການສົ່ງເສີມໃຫ້ແກ່ຜູ້ປະກອບການທີ່ເຮັດການຜະລິດທັງພາຍໃນ ແລະ ຕ່າງປະເທດ. ເວົ້າລວມເວົ້າສະເພາະກໍຄື ຜະລິດຕະພັນສິນຄ້າຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ແລະ ເມືອງໄຊເສດຖາ ຕົ້ນຕໍແມ່ນ ການສ້າງຍີ່ຫໍ້ສິນຄ້າທີ່ຜະລິດໃນລາວ ໃຫ້ມີມາດຕະຖານ ແລະ ຄຸນນະພາບ, ສາມາດແຂ່ງຂັນຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ. ພ້ອມກັນນັ້ນກໍເພື່ອເປັນການສ້າງຄວາມພາກພູມໃຈ, ຊຸກຍູ້ສົ່ງເສີມໃຫ້ນຳໃຊ້ຜະລິດຕະພັນລາວ ແລະ ເພື່ອເປັນການຫຼຸດຜ່ອນການນຳເຂົ້າສິນຄ້າຈາກຕ່າງປະເທດ. ເປົ້າໝາຍໂດຍລວມກໍເພື່ອໃຫ້ພາກທຸລະກິດສາມາດເປັນກຳລັງແຮງໜຶ່ງ ປະກອບສ່ວນສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ. ສະບາຍດີ, ຂ້າພະເຈົ້າຊື່ ໄຊຍະເດດ ທາດາວົງ. ແຕ່ວ່າມື້ນີ້ພວກເຮົາກະໃນນາມຊາວໜຸ່ມເມືອງໄຊເສດຖາ ກະໄດ້ນຳພາກຳລັງຊາວໜຸ່ມມາເຂົ້າຮ່ວມປ້ອງກັນເວນຍາມນະມັດສະການພະທາດຫຼວງປະຈຳປີ 2025. ໃນນັ້ນພວກເຮົາກະໄດ້ມີສະມາຄົມທຸລະກິດໜຸ່ມເມືອງໄຊເສດຖາ ແລະກະສະມາຄົມທຸລະກິດໜຸ່ມນະຄອນຫຼວງ ໄດ້ມາວາງສະແດງສິນຄ້າ. ເຊິ່ງຜະລິດຕະພັນຂອງຊາວໜຸ່ມນີ້ເປັນວຽກໜຶ່ງທີ່ສຳຄັນ ແລະກໍເປັນຜະລິດຕະພັນມາຈາກຊາວໜຸ່ມ ເຊິ່ງພວກເຮົາມາວາງສະແດງກໍມີຜະລິດຕະພັນຝຸ່ນຊີວະພາບ ແລະກໍນ້ຳດື່ມ ອັນນັ້ນກໍຍັງມີໄມ້ເກດສະໜາ ທີ່ວ່າຜະລິດເປັນນ້ຳຫອມ ແລະເຄື່ອງທີ່ວ່ານຳໃຊ້ສິ່ງທຳມະຊາດເພື່ອມາຮັບໃຊ້ສັງຄົມ. ແລະອີກເລື່ອງໜຶ່ງ ຂ້າພະເຈົ້າໃນນາມຕາງໜ້າຄະນະພະນັກງານຊາວໜຸ່ມເມືອງໄຊເສດຖາ ຕາງໜ້າສະມາຄົມທຸລະກິດໜຸ່ມ ກໍຂໍເຊີນຊວນຊາວໜຸ່ມໄວໜຸ່ມ ຊາວນະຄອນຫຼວງ ເວົ້າລວມສະເພາະເປັນຊາວເມືອງໄຊເສດຖາ ໃຫ້ມາທ່ຽວຊົມໃນງານບຸນນະມັດສະການພະທາດຫຼວງປະຈຳປີ 25 ເຊິ່ງຈະມີຫຼາຍກິດຈະກຳ ຫຼາຍສິນຄ້າໃຫ້ໄດ້ເລືອກໃຊ້ ແລະພິເສດກໍແມ່ນເປັນການສົ່ງເສີມຜະລິດຕະພັນຂອງຊາວໜຸ່ມລາວ ໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະກະເປັນຜະລິດຕະພັນຂອງຊາວໜຸ່ມຕົວແບບຂອງເມືອງໄຊເສດຖາຂອງພວກເຮົາ. ຂໍຂອບໃຈ. ເນື່ອງໃນໂອກາດທີ່ທາງສະມາຄົມນັກທຸລະກິດໜຸ່ມໄດ້ເຂົ້າຮ່ວມງານວາງສະແດງ ແລະ ຂາຍສິນຄ້າສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ທ່ານຍັງໄດ້ເຊີນຊວນແຂກຄົນ ແລະ ການຈັດຕັ້ງສະມາຄົມທຸລະກິດທຸກພາກສ່ວນມາທ່ຽວຊົມບູດວາງສະແດງຕ່າງໆ, ທັງເປັນການຊ່ວຍສົ່ງເສີມຜະລິດຕະພັນລາວຂອງຄົນລາວ, ເວົ້າລວມເວົ້າສະເພາະຜະລິດຕະພັນຂອງທາງສະມາຄົມນັກທຸລະກິດໜຸ່ມ ເຊິ່ງເປັນຜະລິດຕະພັນລາວ, ທັງນີ້ເພື່ອເປັນການຮັກສາທຶນ, ຮັກສາແຫຼ່ງເງິນໄວ້ໃນປະເທດລາວຂອງພວກເຮົາ, ຄືດັ່ງຄຳຂວັນທີ່ວ່າ ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນ. ພິທີມອບຮັບອາຄານຫໍພັກນັກຮຽນຂອງໂຮງຮຽນ ມສ ວຽງຈັນ ນະຄອນຫຼວງວຽງຈັນ ແລະ ສະເຫຼີມສະຫຼອງຄົບຮອບ 10 ປີ ໃນການຊ່ວຍເຫຼືອຂອງຄອບຄົວ ຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວ ໄດ້ຈັດຂຶ້ນໃນວັນທີ 4 ພະຈິກ 2025 ທີ່ໂຮງຮຽນ ມສ ວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ໂຄອິຊູມິ ຊຸໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ຢາມາໂມໂຕະ ເຄນິຊິ ປະທານສະມາຄົມອະນາຄົດເດັກນ້ອຍລາວ, ພ້ອມດ້ວຍທ່ານຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຄະນະຜູ້ອຳນວຍການໂຮງຮຽນ, ແຂກຖືກເຊີນ, ພະນັກງານຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ ທ່ານ ທອງພັນ ອຳນວຍການໂຮງຮຽນ ມສ ວຽງຈັນ ໄດ້ຂຶ້ນລາຍງານການສ້ອມແປງອາຄານຫໍພັກນັກຮຽນ ແລະ ສະເຫຼີມສະຫຼອງຄົບຮອບ 10 ປີ ຂອງການຊ່ວຍເຫຼືອຫໍພັກຂອງຄອບຄົວຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວໃຫ້ຮູ້ວ່າ ຫໍພັກນັກຮຽນແມ່ນໄດ້ສ້າງຂຶ້ນແຕ່ປີ 2000 ໂດຍສະມາຄົມຄຸມມາໂມໂຕະລາວ, ປັດຈຸບັນແມ່ນໃຊ້ງານມາ 25 ປີ ແລະ ມີນັກຮຽນເຂົ້າພັກອາໄສມາໄດ້ 25 ລຸ້ນ, ໃນນັ້ນ ລຸ້ນທີ 1 ຫາ 14 ແມ່ນເປັນທຶນຊ່ວຍເຫຼືອຈາກສະມາຄົມດັ່ງກ່າວ ທີ່ໄດ້ບຸກເບີກ ແລະ ເຕົ້າໂຮມນັກຮຽນໃນທົ່ວປະເທດມາອາໄສ ແລະ ພັກຢູ່ໃນຫໍພັກແຫ່ງນີ້ ເພື່ອເຂົ້າຮຽນຕໍ່ໃນຂັ້ນມັດທະຍົມປາຍ. ຫຼັງຈາກສະມາຄົມຄຸມມາໂມໂຕະລາວໄດ້ຢຸດການຊ່ວຍເຫຼືອ, ກໍມີຄອບຄົວຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວ ໄດ້ເຂົ້າມາສືບຕໍ່ຊ່ວຍເຫຼືອ ແລະ ສົ່ງເສີມນັກຮຽນຫໍພັກຈົນເຖິງປັດຈຸບັນ. ສຳລັບການປັບປຸງຫໍພັກຊາຍທັງສອງຕຶກ ຕົກເປັນເງິນ 92,000 ໂດລາສະຫະລັດ. ນອກຈາກປັບປຸງອາຄານສະຖານທີ່ຫໍພັກແລ້ວ, ຍັງໄດ້ໃຫ້ການຊ່ວຍເຫຼືອໃຫ້ທຶນນັກຮຽນຈາກແປດແຂວງຄື ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ແຂວງວຽງຈັນ, ເຊິ່ງເປັນນັກຮຽນເກັ່ງ, ຜົນການຮຽນດີເລີດ, ແຕ່ມີຄວາມຫຍຸ້ງຍາກດ້ານເສດຖະກິດ. ເວົ້າລວມແລ້ວ, ຕະຫຼອດໄລຍະການຊ່ວຍເຫຼືອແຕ່ປີ 2000 ຮອດປັດຈຸບັນ, ມີນັກຮຽນຈົບໄປຫຼາຍລຸ້ນ, ຈຳນວນຫຼາຍໄດ້ໄປຮຽນຕໍ່ຕ່າງປະເທດ, ໂດຍສະເພາະແມ່ນປະເທດຍີ່ປຸ່ນ, ທັງໄດ້ເຂົ້າຮຽນມະຫາວິທະຍາໄລແຫ່ງຊາດ ແລະ ໄດ້ເຮັດວຽກຮັບໃຊ້ປະເທດຊາດຢູ່ໃນສຳນັກງານຕ່າງໆ. ຖືໄດ້ວ່າການຊ່ວຍເຫຼືອຂອງຄອບຄົວຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວ ແມ່ນມີຜົນສຳເລັດອັນຍິ່ງໃຫຍ່ຕໍ່ໂຮງຮຽນ ມສ ວຽງຈັນ, ເວົ້າລວມເວົ້າສະເພາະແມ່ນອະນາຄົດຂອງນັກຮຽນ. ຈາກນັ້ນກໍໄດ້ມີພິທີມອບຮັບອາຄານຫໍພັກໃຫ້ໂຮງຮຽນ ມສ ວຽງຈັນ ແລະ ບັນດາຜູ້ເຂົ້າຮ່ວມກໍໄດ້ລົງເບິ່ງຕົວຈິງອາຄານດັ່ງກ່າວອີກດ້ວຍ. ໃນລະຫວ່າງວັນທີ 22 ຫາ 27 ຕຸລາ 2025 ທັບນັກກິລາລົດຖີບນະຄອນຫຼວງວຽງຈັນ ກໍຄືນັກກິລາທີມຊາດລາວ ໄດ້ສຳເລັດການໄປເກັບຕົວຝຶກຊ້ອມທີ່ເຂົາໃຫຍ່ ແຂວງປາຈີນບູລີ ລາຊະອານາຈັກໄທ, ນຳທັບໂດຍທ້າວ ອາລິຍາ ພູນສະຫວັດ ຫຼື ອາເລັກ ນັກກິລາລົດຖີບມືໜຶ່ງຂອງປະເທດລາວ ເພື່ອກຽມຄວາມພ້ອມເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໃນການອອກເດີນທາງໄປເກັບຕົວຝຶກຊ້ອມຄັ້ງນີ້ ໄດ້ນຳໃຊ້ງົບປະມານສະໜັບສະໜູນຂອງທ່ານ ສຸກສາຄອນ ໄຊທິລາດ ປະທານສະຫະພັນກິລາລົດຖີບນະຄອນຫຼວງວຽງຈັນ, ທັງເປັນຮອງປະທານສະຫະພັນລົດຖີບແຫ່ງຊາດ, ເຊິ່ງປະກອບມີ ທ້າວ ອະລິຍາ ພູນສະຫວັດ, ທ້າວ ຖາວອນ ພົນອາສາ, ທ້າວ ທະນະກອນ ວົງເດືອນ, ທ້າວ ອະນັນໄຊ ມີລາກົງ ແລະ ນາງ ຕຸຕາ ທຳມະວົງ ເປັນນັກກິລາຍິງໜຶ່ງດຽວຂອງທັບນັກກິລາລົດຖີບນະຄອນຫຼວງວຽງຈັນ ທີ່ຈະເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ. ການຝຶກຊ້ອມແມ່ນໃຊ້ເວລາ 6 ວັນ, ເລີ່ມແຕ່ວັນທີ 22 ຫາ 27 ຕຸລາ 2025 ມາຮອດປັດຈຸບັນແມ່ນສຳເລັດແລ້ວ, ເພື່ອສົ່ງເສີມໃຫ້ນັກກິລາທີມຊາດລາວໄດ້ຝຶກຊ້ອມສະໜາມທີ່ຈະໃຊ້ແຂ່ງຂັນຕົວຈິງ ໃນງານມະຫະກຳຊີເກມຄັ້ງທີ 33 ທີ່ລາຊະອານາຈັກໄທເປັນເຈົ້າພາບ ແລະ ຍັງເປັນການຝຶກຊ້ອມກຽມຄວາມພ້ອມໃຫ້ທັບນັກກິລາທີມນະຄອນຫຼວງວຽງຈັນ ທີ່ຈະເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃນລະຫວ່າງວັນທີ 15 ຫາ 25 ພະຈິກ. ຈາກຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ຫົວໜ້າອະນຸກິດຈະກຳເຍົາວະຊົນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 4 ພະຈິກວ່າ ການກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດຈະໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 11 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ພາຍຫຼັງທີ່ໄດ້ຮັບຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ລົງວັນທີ 16 ມັງກອນ 2025. ຄະນະຮັບຜິດຊອບກິດຈະກຳເຍົາວະຊົນກໍໄດ້ແຕ່ງຕັ້ງໜ່ວຍງານຝ່າຍຕ່າງໆຂຶ້ນ ເພື່ອແບ່ງໜ້າທີ່ຄວາມຮັບຜິດຊອບໃຫ້ໜ່ວຍງານແຕ່ລະຝ່າຍ. ພ້ອມນີ້ໜ່ວຍງານວິຊາສະເພາະກໍໄດ້ປະສານສົມທົບກັບກົມເຍົາວະຊົນສູນກາງຊາວໜຸ່ມ ເພື່ອຄົ້ນຄວ້າກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດ, ພ້ອມທັງເປີດກອງປະຊຸມເພື່ອເອກະພາບເນື້ອໃນຮູບການ ການກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດຮ່ວມກັບ 17 ແຂວງຂຶ້ນ, ໂດຍໄດ້ກຳນົດສອງເນື້ອໃນກິດຈະກຳໃຫຍ່ຄື ກິດຈະກຳແຂ່ງຂັນປະກອບມີສີ່ກິດຈະກຳເຊັ່ນ ແຂ່ງຂັນປະດັບຄ້າຍເຍົາວະຊົນທັນວາ, ແຂ່ງຂັນຕີກອງດຸລິຍາງແປເປັນຕົວອັກສອນ, ແຂ່ງຂັນແຕ້ມຮູບ ແລະ ແຂ່ງຂັນການໂຕ້ວາທີ. ກິດຈະກຳແລກປ່ຽນປະກອບມີ 14 ກິດຈະກຳຄື ກິດຈະກຳຊອກຫາເພື່ອນແທ້ ແລະ ແນະນຳຕົວເອງຂອງເຍົາວະຊົນ, ຮ້ອງເພງ, ຂັບລຳ, ຟ້ອນລວມໝູ່, ສະແດງລະຄອນ, ກິລາແລ່ນສາມຂາ, ກິລາດຶງເຊືອກ, ກິດຈະກຳຫັດກາຍະບໍລິຫານທຸກໆເຊົ້າ, ສວນສະໜາມພິທີເປີດປິດ, ທັດສະນະສຶກສາ, ເຂົ້າຢ້ຽມຄຳນັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ, ຈັດກອງປະຊຸມຖອດຖອນບົດຮຽນໃນການຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ, ພິທີບາດສີສູ່ຂວັນ ແລະ ຈັດພາເຂົ້າສາມັກຄີ ແລະ ກິດຈະກຳແຄມໄຟ. ຕາງໜ້າໃຫ້ຄະນະຮັບຜິດຊອບກິດຈະກຳເຍົາວະຊົນໃນການແຂ່ງຂັນກິລາມະຫະກຳແຫ່ງຊາດຄັ້ງທີ 12 ທີ່ຈະມາເຖິງນີ້, ໂດຍສະເພາະແມ່ນກິດຈະກຳເຍົາວະຊົນມາເຖິງປັດຈຸບັນນີ້ ພາຍຫຼັງໄດ້ຮັບຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານແຂ່ງຂັນກິລາມະຫະກຳ, ຄະນະຮັບຜິດຊອບກໍຄືຄະນະຊາວໜຸ່ມນະຄອນຫຼວງວຽງຈັນພວກເຮົາ ກໍໄດ້ສົມທົບກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍສະເພາະແມ່ນກຸ່ມເຍົາວະຊົນ ກໍໄດ້ມີການກະກຽມແຕ່ງຕັ້ງໜ່ວຍງານຕ່າງໆ ເພື່ອຊ່ວຍວຽກງານກິດຈະກຳຊາວໜຸ່ມເຍົາວະຊົນ. ການຈັດກິດຈະກຳງານພົບປະຕັ້ງຄ້າຍເຍົາວະຊົນຄັ້ງທີ 6 ໃນຄັ້ງນີ້ ລະແມ່ນຄາດຄະເນຜົນໄດ້ຮັບເຮົາອັນໜຶ່ງ ລະແມ່ນພວກເຮົາລະແມ່ນເຍົາວະຊົນໄດ້ຮັບຮູ້ແບບແຜນການເຄື່ອນໄຫວ ແລກປ່ຽນເຊິ່ງກັນແລະກັນ ແລ້ວກໍມີຄວາມຮັກແພງກັນ, ຮູ້ແບບແຜນການດຳລົງຊີວິດ, ແບບແຜນການເຄື່ອນໄຫວລວມໝູ່, ຮູ້ແບບການດຳລົງຊີວິດ, ຮູ້ມູນເຊື້ອປະຫວັດສາດ ແລະ ຍົກລະດັບທາງດ້ານວິຊາການຂອງພະນັກງານທີ່ຮັບຜິດຊອບວຽກງານເຍົາວະຊົນໃນຂອບເຂດທົ່ວປະເທດໃຫ້ສູງຂຶ້ນ. ອັນທີສອງ ລະແມ່ນພວກເຮົາໄດ້ການແລກປ່ຽນບົດຮຽນສິລະປະການແຂ່ງຂັນກິລາ ແລະ ປະສົບການຕົວຈິງໃນການນຳພາວຽກງານເຍົາວະຊົນ ອະນຸຊົນໃນຂອບເຂດທົ່ວປະເທດ. ອັນທີສາມ ອັນພົ້ນເດັ່ນ ເຍົາວະຊົນຕົວແບບ ຮຽນດີຮຽນເກັ່ງ ກໍໄດ້ຝຶກຝົນຫຼໍ່ຫຼອມໃນການພັດທະນາທາງດ້ານມັນສະໝອງ, ແນວຄິດ ແລະ ຄວາມສາມາດອື່ນໆ. ອັນທີສີ່ ລະແມ່ນເຍົາວະຊົນຈະໄດ້ມີໂອກາດສະແດງພອນສະຫວັນອັນພົ້ນເດັ່ນຂອງຕົນເອງອອກ, ຮູ້ທັກສະການນຳໃຊ້ທັກສະປາກເວົ້າໃນການໂຄສະນາປະຊາສຳພັນຕ່າງໆ ຢ່າງຄ່ອງແຄ້ວ ແລະ ວ່ອງໄວ. ໃນກິດຈະກຳ ຈັດກິດຈະກຳຄັ້ງນີ້ ໃນນາມຕາງໜ້າໃຫ້ຄະນະຮັບຜິດຊອບໃນການຈັດງານແຂ່ງຂັນພົບປະຕັ້ງຄ້າຍເຍົາວະຊົນທົ່ວປະເທດຄັ້ງທີ 6 ນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງສັງຄົມ, ຜູ້ປະກອບການ, ພໍ່ແມ່ປະຊາຊົນ ໃຫ້ການຕິດຕາມ ແລະ ໃຫ້ການຊຸກຍູ້ອຸ້ມຊູຊ່ວຍເຫຼືອ ເຮັດໃຫ້ວຽກງານເຍົາວະຊົນຂອງພວກເຮົານີ້ໄດ້ເດີນແມ່ນແລ່ນສະດວກ ແລະ ມີການເຄື່ອນໄຫວຢ່າງມີປະສິດທິຜົນດີ. ເຈົ້າ. ພ້ອມນີ້ເຍົາວະຊົນໄດ້ຮູ້ແບບແຜນການເຄື່ອນໄຫວ, ໄດ້ແລກປ່ຽນຄວາມຮູ້ເຊິ່ງກັນແລະກັນ, ມີຄວາມສາມັກຄີຮັກແພງ, ຮູ້ແບບແຜນການດຳລົງຊີວິດ, ມີແບບແຜນການເຄື່ອນໄຫວລວມໝູ່, ຮູ້ມູນເຊື້ອປະຫວັດສາດ ແລະ ຍົກລະດັບທາງດ້ານວິຊາການຂອງພະນັກງານຮັບຜິດຊອບວຽກງານເຍົາວະຊົນອະນຸຊົນໃຫ້ສູງຂຶ້ນ, ພ້ອມທັງໄດ້ແລກປ່ຽນບົດຮຽນສິລະປະການແຂ່ງຂັນກິລາຂອງນ້ອງໆເຍົາວະຊົນ ແລະ ປະສົບການຕົວຈິງຂອງການນຳພາວຽກງານເຍົາວະຊົນອະນຸຊົນ ລະຫວ່າງຜູ້ຮັບຜິດຊອບແຕ່ລະແຂວງ, ໄດ້ເຍົາວະຊົນດີເດັ່ນ, ເຍົາວະຊົນຕົວແບບຮຽນດີຮຽນເກັ່ງ, ຝຶກຝົນຫຼໍ່ຫຼອມໃຫ້ເຂົາເຈົ້າໄດ້ພັດທະນາທາງດ້ານມັນສະໝອງ, ມີແນວຄວາມຄິດເອື້ອເຟື້ອເຜື່ອແຜ່, ເປັນຄົນດີມີສິນທຳ ແລະ ຮ່ຳຮຽນແບບແຜນດຳລົງຊີວິດຂອງຜູ້ນຳ, ໄດ້ເຍົາວະຊົນທີ່ມີພອນສະຫວັນດີເດັ່ນທາງດ້ານທັກສະການປາກເວົ້າ, ການໂຄສະນາ, ການອະທິບາຍ ແລະ ມີແນວຄິດສ້າງສັນ. 100 ລ້ານກີບ. ບຸນກະຖິນສາມັກຄີວັດປ່າຄວາຍແດງ ສຳໂພທິຍານ ບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາ 4 ພະຈິກ 2025 ໂດຍການນຳພາຂອງພະອາຈານປະລິນຍາໂທ ປະນັດດາ ທັດສະພອນ ເຈົ້າອະທິການວັດປ່າຄວາຍແດງ ສຳໂພທິຍານ ໂດຍມີອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ລວມໄປເຖິງປະຊາຊົນຊາວພຸດທະສາສະນິກະຊົນເຂດໃກ້ຄຽງ ເຂົ້າຮ່ວມທຳບຸນຄັ້ງນີ້ຢ່າງພ້ອມພຽງ. ເຊິ່ງໃນວັນທີ 3 ພະຈິກ ແມ່ນໄດ້ນຳພາຄະນະສົງອອກຕົນຍາດໂຍມ ຫ້າງຫາກະກຽມ ຕັ້ງກອງກະຖິນ ແລະ ຟັງທຳມະເທດສະໜາຄົບງັນຕາມປະເພນີ. ຕໍ່ມາວັນທີ 4 ພະຈິກ ແມ່ນໄດ້ມີພິທີຕັກບາດຢາດນ້ຳຕັ້ງແຕ່ 7 ໂມງເຊົ້າ ແລະ ຫຼັງຈາກນັ້ນກໍໄດ້ມີການເຕົ້າໂຮມຍາດໂຍມເຈົ້າພາບເຈົ້າສັດທາ ແລະ ຊາວພຸດ ແຫ່ຜ້າກະຖິນຢ່າງເປັນຂະບວນຄຶກຄື້ນ. ເຊິ່ງການຈັດງານບຸນຄັ້ງນີ້ ພະອາຈານປະລິນຍາໂທ ປະນັດດາ ທັດສະພອນ ເຈົ້າອະທິການວັດປ່າຄວາຍແດງ ສຳໂພທິຍານ ໄດ້ກ່າວວ່າ ງານບຸນດັ່ງກ່າວແມ່ນໄດ້ມີການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຕັ້ງແຕ່ເຊົ້າ ແລະ ຢາດນ້ຳຮັບພອນ. ນ້ອມນະມັດສະການພະເຖລະນຸເຖລະ ຂໍຄວາມສຸກຈະເລີນພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ຜູ້ພັກໃຝ່ໃນບຸນກຸສົນທັງຫຼາຍ. ອາດຕະມາພາບ ພະອາຈານປອງ ໃນນາມເຈົ້າອະທິການວັດປ່າຄວາຍແດງ ສຳໂພທິຍານ ບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ອາດຕະມາພາບ ພະອາຈານປອງ ຈະໄດ້ກ່າວຈຸດປະສົງໃນການທຳບຸນມະຫາກຸສົນຜ້າກະຖິນສາມັກຄີ. ມື້ນີ້ວັນທີ 4 ພະຈິກ ປີ 2025 ກົງກັບວັນອັງຄານ. ສຳລັບມື້ນີ້ຢູ່ທີ່ວັດປ່າຄວາຍແດງຂອງເຮົາ ໄດ້ມີພິທີທອດຜ້າມະຫາກະຖິນສາມັກຄີ ໂດຍເພື່ອຈຸດປະສົງໃນການທຳບຸນໃນຄັ້ງນີ້ ເພື່ອເຕົ້າໂຮມແຮງຄວາມສາມັກຄີໃຫ້ເປັນປຶກແຜ່ນລະຫວ່າງຄະນະສົງ ແລະ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ສອງ ເພື່ອຮັກສາຮີດຄອງປະເພນີອັນດີງາມຂອງຊາດລາວໄວ້. ເຊິ່ງປະເພນີບຸນທອດຜ້າມະຫາກະຖິນສາມັກຄີນີ້ ເປັນປະເພນີທີ່ຄົນລາວຊາວພຸດເຮົາໄດ້ສືບທອດມາຕັ້ງແຕ່ບູຮານນະການ, ຕົກຢູ່ໃນຮີດ 12 ເຊິ່ງເປັນປະເພນີທີ່ອຸດົມສົມບູນໄປດ້ວຍສິນ, ດ້ວຍທຳ, ດ້ວຍພາວະນາ. ແລະ ຈຸດປະສົງທີສາມ ເພື່ອເຕົ້າໂຮມຮ່ວມແຮງສາມັກຄີ ລະດົມປັດໄຈເຂົ້າໃນການກໍ່ສ້າງວັດວາອາຮາມພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ປັດຈຸບັນນີ້ຢູ່ທີ່ວັດປ່າຄວາຍແດງຂອງພວກເຮົາ ແມ່ນເລີ່ມກໍ່ສ້າງປະຕູໂຂງ ແລະ ຫໍກ້ອງ ແລະ ຈະໄດ້ສ້າງສາລາໂຮງທຳຫຼັງໃໝ່ທີ່ຍັງບໍ່ສຳເລັດ. ສະນັ້ນຈຶ່ງຝາກໃຫ້ຍາດໂຍມຜູ້ໃຈບຸນໃຈກຸສົນສາມາດຮ່ວມໂມທະນາທານໄດ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍອວຍພອນໄຊໃຫ້ຍາດໂຍມທ່ານເຈົ້າພາບ ເຈົ້າມວນສັດທາ ແລະ ຊາວພຸດທະບໍລິສັດທັງຫຼາຍທີ່ໄດ້ມາຮ່ວມໃນງານບຸນນີ້ກໍດີ ຫຼືບໍ່ໄດ້ມາຮ່ວມກໍດີ ທີ່ໄດ້ຮັບຟັງ ແລະ ໄດ້ເບິ່ງຊົມກໍດີ ຂໍໃຫ້ທ່ານທັງຫຼາຍເຫຼົ່ານັ້ນ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີ, ສຸຂະພາບເຂັ້ມແຂງ, ອາຍຸໝັ້ນຂວັນຍືນ, ນຶກຄິດສິ່ງໃດທີ່ເປັນໄປໂດຍຊອບ ປະກອບໂດຍທຳ ຂໍຈົ່ງສຳເລັດ ສຳເລັດ ສຳເລັດທຸກທ່ານທຸກຄົນເທີນ. ພ້ອມນີ້, ທ່ານ ອາເລັກ ຈັນທະບູລີ ແລະ ທ່ານນາງ ອາລິສາ ພວງວິໄລສອນ ຕາງໜ້າໃຫ້ກັບເຈົ້າສັດທາຜ້າກະຖິນຫຼັກ ໄດ້ໃຫ້ສຳພາດກ່ຽວກັບການມາຮ່ວມເປັນເຈົ້າສັດທາຜ້າກະຖິນຄັ້ງນີ້ວ່າ. ໂດຍ ມື້ນີ້ເຮົາກະດີໃຈຫຼາຍເນາະ ທີ່ວ່າໄດ້ເປັນສ່ວນໜຶ່ງເນາະ ໄດ້ເປັນເຈົ້າພາບຮ່ວມກັນທີ່ບຸນກະຖິນວັດປ່າຄວາຍແດງເນາະ. ແມ່ນແລ້ວ. ເຊິ່ງທາງເຮົາກະໄດ້ເປັນເຈົ້າສັດທາເລັກນ້ອຍ ຄືຮ່ວມນຳເພິ່ນ 30 ລ້ານກີບເນາະ ແລະກະດີໃຈຫຼາຍເນາະ ແບບ ແມ່ນແລ້ວ. ຢາກເຊີນຊວນທຸກຄົນມາເນາະ ແບບວັດປ່າຄວາຍແດງ ຄືມາແລ້ວຄືສະບາຍໃຈເນາະ ແລະກະມື້ນີ້ຄືອີ່ມອົກອີ່ມໃຈ ອີ່ມບຸນນຳເນາະ ຫຼາຍຄົນມາຮ່ວມບຸນນຳກັນ ຄືຄຶກຄື້ນແຮງເນາະ. ໜຶ່ງມາກະແລ້ວແຕ່ຄວາມເຊື່ອຂອງບຸກຄົນເນາະ ສອງມາຄືກ່ອນຈະມາວັດນີ້ທຳອິດຄືເອື້ອຍຮັກພາມາເນາະ ແລ້ວກະຕັ້ງແຕ່ນັ້ນມາກະຄືມາ ທ່ຽວມາຫາພະອາຈານປ່ອງ. ແມ່ນແລ້ວ. ທ່ຽວມາຫາເພິ່ນຕະຫຼອດເລີຍ ມາແລ້ວຄືສະບາຍໃຈ. ຄືກະຢາກເຊີນທຸກຄົນມາເຮັດບຸນຢູ່ທີ່ວັດນີ້ເນາະ ໜຶ່ງມາແມ່ນສະຖານທີ່ກວ້າງຂວາງເນາະ ແລ້ວກະຫຼາຍຄົນເລີຍແລ້ວເນາະ ທີ່ວ່າມາເນາະ ຕາມທີ່ເຮົາມາເຫັນ. ເຊີນຊວນທຸກຄົນເດີ ມາເຮັດບຸນນຳກັນ ຍັງມີຫຼາຍບ່ອນເລີຍທີ່ເພິ່ນຈະກຳລັງສ້າງສາເນາະ ມາເຮັດບຸນຮ່ວມບຸນນຳກັນ ບໍ່ວ່າຈະຫຼາຍຫຼືໜ້ອຍກໍເປັນບຸນ ແລ້ວແຕ່ສັດທາ ແລ້ວແຕ່ນ້ຳໃຈເຮົາເດີ. ດີໃຈເນາະທີ່ວ່າປີນີ້ເປັນເຈົ້າພາບຄັ້ງແລກເດ້ນີ້ ແຕ່ວ່າປີໜ້າ ຖ້າວ່າບໍ່ມີຫຍັງປ່ຽນແປງກໍຢາກເປັນ. ບຸນນະມັດສະການພະທາດຫຼວງວຽງຈັນປີນີ້ ແມ່ນໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີຫຼາກຫຼາຍປະເພນີ ໂດຍສະເພາະປະເພນີທາງດ້ານສາສະໜາທີ່ປະຕິບັດກັນມາຢ່າງຍາວນານ. ອີກປະເພນີໜຶ່ງທີ່ຂາດບໍ່ໄດ້ ໃນມື້ປິດທ້າຍຂອງງານ ວັນທີ 5 ພະຈິກ 2025 ກົງກັບມື້ຂຶ້ນ 15 ຄ່ຳ ເດືອນ 12 ພ.ສ. 2568 ກໍຄືການວຽນທຽນ ກາບໄຫວ້ບູຊາອົງພະທາດ. ເຊິ່ງພິທີວຽນທຽນໃນງານບຸນນະມັດສະການພະທາດຫຼວງວຽງຈັນ ແມ່ນພິທີທາງສາສະໜາທີ່ເປັນປະເພນີອັນດີງາມຂອງຊາດລາວ, ເວົ້າສະເພາະກໍຄືຊາວນະຄອນຫຼວງວຽງຈັນ ທີ່ໄດ້ສືບທອດກັນມາແຕ່ຍາວນານ ເພື່ອເປັນການເຄົາລົບບູຊາຕໍ່ພະລັດຕະນະໄຕ ກໍຄືພະພຸດ ພະທຳ ພະສົງ, ພ້ອມທັງເປັນການເຄົາລົບບູຊາຕໍ່ອົງພະທາດ ທີ່ເປັນປູຊະນີຍະສະຖານທີ່ສຳຄັນຂອງປະເທດລາວເຮົາ ກໍຄືຊາວນະຄອນຫຼວງວຽງຈັນ ເພື່ອເປັນສິລິມຸງຄຸນຕໍ່ຕົນເອງ, ຄອບຄົວ ແລະ ປະເທດຊາດບ້ານເມືອງ. ການວຽນທຽນຈະໄດ້ອ້ອມຮອບດ້ານໃນເດີ່ນກົມມະລຽນພະທາດຫຼວງສາມຮອບ, ເຊິ່ງເຂົ້າຮ່ວມໃນພິທີວຽນທຽນໃນນີ້ກໍເຊັ່ນເຄີຍ ນຳພາໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພະສົງ. ສ່ວນການນຳພັກລັດນະຄອນຫຼວງວຽງຈັນ ກໍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາຫົວໜ້າພະແນກການນຳເມືອງ, ຫ້ອງການ, ພ້ອມດ້ວຍມວນຊົນລາວ ກໍຄືຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຄຶກຄື້ນ. ພາຍຫຼັງທີ່ສຳເລັດການວຽນທຽນອ້ອມຮອບດ້ານໃນເດີ່ນກົມມະລຽນພະທາດຫຼວງສາມຮອບແລ້ວ, ຄະນະນຳພ້ອມດ້ວຍມວນຊົນກໍໄດ້ຮັບຊົມການຈຸດບັ້ງໄຟດອກ ເພື່ອສັກກາລະບູຊາພະທາດຫຼວງຢ່າງສວຍງາມ. ພິທີຈັດຂຶ້ນໃນວັນທີ 6 ພະຈິກ 2025 ໂດຍການນຳພາຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ທ່ານ ໄຊມຸງຄຸນ ຈັນທະປະເສີດ ຜູ້ອຳນວຍການສູນການສຶກສາ ແລະ ວັດທະນະທຳເດັກ, ມີຜູ້ອຳນວຍການອົງການສຸພານິມິດປະຈຳລາວ, ຮອງຫົວໜ້າກົມຂະບວນການຊາວໜຸ່ມສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍອາສາສະໝັກຈາກໜ່ວຍງານສະໂມສອນ, ສູນ ແລະ ໂຮງຮຽນຕ່າງໆ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ໄຊມຸງຄຸນ ຈັນທະປະເສີດ ໄດ້ໃຫ້ຮູ້ວ່າ ກິດຈະກຳຮ່ວມໃຈອະນາໄມເພື່ອສຸຂະພາບສິ່ງແວດລ້ອມ ເປັນອີກໜຶ່ງກິດຈະກຳທີ່ທາງສູນການສຶກສາ ແລະ ວັດທະນະທຳເດັກ ໄດ້ນຳພາອາສາສະໝັກໄວໜຸ່ມ ລົງໃຫ້ຄຳແນະນຳການຖິ້ມຂີ້ເຫຍື້ອໃຫ້ຖືກບ່ອນ ແລະ ຫຼຸດຜ່ອນການໃສ່ກ່ອງໂຟມ ແລະ ພລາສຕິກ ໃຫ້ກັບຜູ້ທີ່ມາຮ່ວມງານບຸນນະມັດສະການພະທາດຫຼວງ, ເຊິ່ງປະຕິບັດກັນມາໃນທຸກໆປີ ເລີ່ມແຕ່ປີ 2018 ເປັນຕົ້ນມາ ແລະ ໃນປີນີ້ກໍເປັນປີທີ 11 ທາງສູນການສຶກສາ ແລະ ວັດ ທະນະທຳເດັກ ໄດ້ຈັດກິດຈະກຳໃນບຸນນະມັດສະການພະທາດຫຼວງ, ໄດ້ສ້າງວິດີໂອປະຊາສຳພັນເຜີຍແຜ່ທາງສື່ສັງຄົມ ເພື່ອແນະນຳໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ຮ່ວມໃຈກັນຮັກສາສຸຂະພາບສິ່ງແວດລ້ອມ ຜ່ານການຫຼຸດຜ່ອນການນຳໃຊ້ສິ່ງເສດເຫຼືອປະເພດໂຟມ ແລະ ພລາສຕິກໃນງານບຸນ ໃຫ້ກາຍເປັນບຸນສະອາດປາສະຈາກພລາສຕິກ, ໄດ້ນຳພາອາສາສະໝັກໝູນວຽນກັນມາໃນແຕ່ລະວັນ ເພື່ອຊ່ວຍໃຫ້ຄຳແນະນຳກ່ຽວກັບການຖິ້ມຂີ້ເຫຍື້ອໃຫ້ກັບພໍ່ແມ່ປະຊາຊົນ ຜູ້ທີ່ມາຮ່ວມງານຖິ້ມຂີ້ເຫຍື້ອໃຫ້ຖືກຈຸດ. ຕັ້ງແຕ່ວັນທີ 1 ຫາ 5 ມື້ນີ້, ທາງສູນການສຶກສາ ແລະ ວັດທະນະທຳເດັກ ຮ່ວມກັບໂຮງຮຽນມັດທະຍົມສົມບູນຕານມີໄຊ, ມ.ຕົ້ນ ໂນນຄໍ້ ແລະ ສະໂມສອນໜ່ວຍງານຕ່າງໆ ກໍໄດ້ນຳພາອາສາສະໝັກຈັດກິດຈະກຳ Clean Up for Environmental Health ປະຈຳປີ 2025 ແລະ ຮ່ວມສ້າງຂະບວນການອະນາໄມເດີ່ນພະທາດຫຼວງວຽງຈັນ ເພື່ອສ້າງຂະບວນການຄຶກຄື້ນໃຫ້ສັງຄົມເຫັນໄດ້ເຖິງຜົນກະທົບການຖິ້ມຂີ້ເຫຍື້ອແບບຊະຊາຍ. ໂດຍ ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ໄຊມຸງຄຸນ ຈັນທະປະເສີດເນາະ, ເປັນປະທານສູນການສຶກສາ ແລະ ວັດທະນະທຳເດັກ. ເຊິ່ງວ່າປີນີ້ເນາະ ກໍເປັນປີທີ 11 ທີ່ທາງສູນຂອງພວກເຮົາໄດ້ຈັດກິດຈະກຳຮ່ວມໃຈອະນາໄມເພື່ອສຸຂະພາບສິ່ງແວດລ້ອມ, ເຊິ່ງວ່າພວກເຮົາໄດ້ນຳພາອາສາສະໝັກເນາະ 200 ກວ່າຄົນ ໃນການທີ່ຈະລົງໃຫ້ຂໍ້ມູນ ລົງ ເອີ້ນວ່າເປັນການປະຊາສຳພັນໃຫ້ຜູ້ທີ່ມາຮ່ວມງານບຸນນະມັດສະການພະທາດຫຼວງເນາະ ໄດ້ຮູ້ຈັກບ່ອນຖິ້ມຂີ້ເຫຍື້ອ ແລະ ກະຖິ້ມຂີ້ເຫຍື້ອໃຫ້ຖືກຈຸດເຈົ້າ. ເຊິ່ງວ່າໃນປີນີ້ກໍຈະເປັນປີທີ່ພິເສດເນາະ ແຕ່ວ່າຄົບຮອບ 11 ປີຂອງການຈັດກິດຈະກຳຂອງພວກເຮົາ ກໍຈະມີອາສາສະໝັກມາເກີນຄາດເນາະ ເຊິ່ງວ່າພວກເຮົາຕັ້ງເປົ້າໝາຍໄວ້ 50 ຄົນ ແຕ່ວ່າກໍສາມາດຈະນຳພາອາສາສະໝັກ 200 ກວ່າຄົນເນາະ ທີ່ຈະເຂົ້າຮ່ວມກິດຈະກຳກັບພວກເຮົາເຈົ້າ. ໂດຍ ແລະ ສຸດທ້າຍເນາະ ກໍຂໍຝາກເຖິງບັນດາໝູ່ເພື່ອນເນາະ ພໍ່ແມ່ປະຊາຊົນເນາະ ກະຖ້າວ່າໄດ້ເຂົ້າຮ່ວມງານໃດທີ່ເປັນງານລະດັບຊາດ ຫຼືວ່າເປັນງານບຸນຕ່າງໆເນາະ ກໍຂໍໃຫ້ພາກັນຮັກສາສຸຂະພາບຂອງສິ່ງແວດລ້ອມ ກໍຄືການຖິ້ມຂີ້ເຫຍື້ອເນາະ. ດີທີ່ສຸດແມ່ນບໍ່ໃຫ້ສ້າງຂີ້ເຫຍື້ອຂຶ້ນມາໃໝ່ເນາະ ຫຼືວ່າຖ້າວ່າສ້າງແລ້ວ ຫຼືວ່າການທີ່ໃຊ້ທີ່ສິ່ງຂອງແລ້ວ ກໍຂໍໃຫ້ຖິ້ມໃຫ້ມັນຖືກຈຸດ ບໍ່ໃຫ້ຖິ້ມຊະຊາຍ. ແລະ ສຳລັບຜູ້ໃດ ນ້ອງໆອາສາສະໝັກຜູ້ໃດເນາະ ຫຼືວ່າໄວໜຸ່ມຜູ້ໃດຕ້ອງການຢາກເປັນອາສາສະໝັກນຳພວກເຮົາເນາະ ກໍສາມາດຕິດຕາມໄດ້ທີ່ເພຈຂອງພວກເຮົາເນາະ ຂຽນຢູ່ໃນເພຈເລີຍວ່າ ສູນການສຶກສາ ແລະ ວັດທະນະທຳເດັກ ກໍຈະເຫັນພວກເຮົາ ແລ້ວກໍສາມາດສະໝັກເປັນອາສາສະໝັກນຳພວກເຮົາ ແລ້ວກໍເຮັດກິດຈະກຳນຳພວກເຮົາໃນແຕ່ລະປີໄດ້ເຈົ້າ. ຂໍຂອບໃຈຫຼາຍໆ. ນອກຈາກນີ້, ທາງສູນການສຶກສາ ແລະ ວັດທະນະທຳເດັກ ຈະສືບຕໍ່ລົງຊຸກຍູ້ກິດຈະກຳໃຫ້ໄວໜຸ່ມໃນຊຸມຊົນ ເພື່ອດຳເນີນກິດຈະກຳຊຸມຊົນສະອາດ ປາສະຈາກສິ່ງເສດເຫຼືອ ປະຈຳປີ 2025 ຕື່ມອີກ. ວັນທີ 5 ພະຈິກ 2025 ທ່ານນາງ ແພງພອນ ຂັນທະຍົງທອງ ວິລະຊົນແຫ່ງຊາດ ໄດ້ໃຫ້ສຳພາດວ່າ ໃນນາມເປັນແຂກຮັບເຊີນເຂົ້າຮ່ວມງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີນີ້, ເຫັນວ່າງານຈັດໄດ້ຢ່າງເປັນລະບຽບຮຽບຮ້ອຍ ແລະ ມີຄວາມສະອາດຈົບງາມ. ພ້ອມນັ້ນໃນພິທີຕີຄີກໍມີມວນຊົນເຂົ້າຮ່ວມຈຳນວນຫຼາຍ ແລະ ທຸກຄົນຕ່າງນຸ່ງຖືຖືກຕາມວັດທະນະທຳຂອງຊາດ, ເຊິ່ງເປັນເອກະລັກອັນສວຍງາມຂອງລາວ. ນອກເໜືອຈາກນັ້ນ, ທ່ານຍັງຮຽກຮ້ອງໃຫ້ຊາວໜຸ່ມໄວໜຸ່ມ ແລະ ປະຊາຊົນທົ່ວໄປ ຊ່ວຍກັນຮັກສາຮີດຄອງປະເພນີ, ໂດຍສະເພາະການນຸ່ງຖືໃຫ້ຖືກຕ້ອງໃນແຕ່ລະງານບຸນ, ເພື່ອໃຫ້ຊາວຕ່າງຊາດໄດ້ເຫັນຄຸນຄ່າວັດທະນະທຳຂອງຄົນລາວ ແລະ ເພີ່ມຄວາມພາກພູມໃຈໃນຄວາມເປັນຊາດ. ສະບາຍດີເນາະ, ອັນນີ້ແມ່ນຂ້າພະເຈົ້າແມ່ນໃນນາມວິລະຊົນແຫ່ງຊາດ ຜູ້ນ້ອຍສຸດຂອງປະເທດລາວເນາະ, ຜູ້ທີ 69 ລະພາກພູມໃຈເນາະ ເປັນແຂກຮັບເຊີນຂອງເຈົ້າຂອງນະຄອນຫຼວງ ມາຮ່ວມບຸນທາດຫຼວງ ແລະກະໃນງານຕີຄີເນາະ, ຕີຄີໃນນະ ຕອນນີ້ລະແມ່ນວ່າປະຊາຊົນນະຊະນະພະນັກງານ 7 ຕໍ່ 5 ບໍ. ໃນເມື່ອເປັນຈັ່ງຊີ້ ພວກເຮົາກໍຊິກຸ້ມກິນກຸ້ມຢູ່ ມີກິນມີຢູ່ເນາະ ແລະ ຮຽກຮ້ອງມວນຊົນພ້ອມພຽງກັນເປັນຈິດໜຶ່ງໃຈດຽວ ແລະ ອີກຢ່າງໜຶ່ງ ງານບຸນພະທາດຫຼວງພວກເຮົາປີນີ້ແມ່ນສະອາດສະອ້າງ ແລະ ເປັນລະບຽບຮຽບຮ້ອຍເນາະ ແລະ ຊົມເຊີຍທະຫານຕຳຫຼວດ ແລະ ກະນັກຂ່າວພ້ອມ ໃຜກະເອົາໃຈໃສ່ສູງສົ່ງທີ່ສຸດ. ນີ້ແມ່ນໃນນາມແຂກຮັບເຊີນ ແມ່ນຂໍຊົມເຊີຍ. ຕໍ່ໄປເນາະ ພວກເຮົາລະແມ່ນວ່າຈະກຽມໃສ່ສະເຫຼີມສະຫຼອງວັນຊາດ ທີ່ວ່າຄົບຮອບ 50 ປີພວກເຮົາເນາະ, ກະແມ່ນວ່າພວກເຮົາກໍພາກພູມໃຈຫັ້ນແຫຼະເນາະ, ພາກັນກະຕຶກລຶກລົ້ນ ຕ້ອນຮັບວັນຊາດຂອງພວກເຮົາອີກຄັ້ງໜຶ່ງເນາະ. ທ້າຍເນາະ ຂໍອວຍພອນການນຳພາກລັດ ແລະ ປະຊາຊົນທຸກເຜົ່າ ທະຫານ ຕຳຫຼວດ ໝົດທຸກຄົນເນາະ, ເປັນໝໍເປັນຄູກະຂໍອວຍພອນໃຫ້ຢູ່ດີມີແຮງສູ້ເນາະ. ໂອກາດນີ້ ວິລະຊົນແຫ່ງຊາດກໍໄດ້ກ່າວອວຍພອນຕໍ່ການນຳພາຂອງພາກລັດ, ຂໍໃຫ້ມີສຸຂະພາບແຂງແຮງ, ມີຄວາມເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະໝູນວຽນມາຮອດໃນມໍ່ໆນີ້ອີກດ້ວຍ. ໃນວັນທີ 4 ພະຈິກ 2025 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ລົງຕິດຕາມ ແລະ ຊຸກຍູ້ໂຄງການປັບປຸງທາງຫຼວງແຫ່ງຊາດເລກທີ 12 ສັນຍາ 1 ແລະ ສັນຍາ 2 ແຕ່ທ່າແຂກຫາດ່ານສາກົນນາເພົ້າ ແຂວງຄຳມ່ວນ ຄວາມຍາວທັງໝົດ 147.5 ກິໂລແມັດ ທີ່ນຳໃຊ້ທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກອົງການເນດາ ລາຊະອານາຈັກໄທ ໃນວົງເງິນທັງໝົດ 1,833 ລ້ານກວ່າບາດ ສະກຸນເງິນໄທ, ເງິນກູ້ຢືມ 1,742 ລ້ານກວ່າບາດ ເທົ່າກັບ 95.03 ສ່ວນຮ້ອຍ ແລະ ເງິນຊ່ວຍເຫຼືອລ້າ 91 ລ້ານກວ່າບາດ ເທົ່າກັບ 4.97 ສ່ວນຮ້ອຍ. ໃນນີ້ ເຈົ້າຂອງໂຄງການແມ່ນກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ເປັນຜູ້ຮັບເໝົາກໍ່ສ້າງ. ສັນຍາ 1 ປັບປຸງທາງເລກທີ 12 ແຕ່ເມືອງທ່າແຂກຫາເມືອງຍົມມະລາດ ແລະ ທາງເວັ້ນຕົວເມືອງທ່າແຂກ 4 ກິໂລແມັດ, ຄວາມຍາວ 61.5 ກິໂລແມັດ. ຄວາມຄືບໜ້າການຈັດຕັ້ງປະຕິບັດວຽກງານ ພາຍຫຼັງໄດ້ເຊັນສັນຍາຮັບເໝົາກໍ່ສ້າງກັບບໍລິສັດຮັບເໝົາສອງສັນຍາ ໃນວັນທີ 22 ພຶດສະພາ 2025 ມາຮອດປັດຈຸບັນແມ່ນຢູ່ໃນລະດູຝົນ. ໜ້າວຽກທີ່ຈັດຕັ້ງປະຕິບັດໄດ້ແມ່ນ ກະກຽມດຳເນີນວຽກຍົກຍ້າຍ ແລະ ຊົດເຊີຍສິ່ງກີດຂວາງຕ່າງໆ ອອກຈາກແລວການກໍ່ສ້າງ, ກໍ່ສ້າງສຳນັກງານ, ຫ້ອງການ, ຫ້ອງທົດລອງ ແລະ ທີ່ພັກເຊົາຂອງຄະນະຮັບຜິດຊອບໂຄງການ ແລະ ທີ່ປຶກສາ. ສັນຍາ 1 ແລະ ສັນຍາ 2 ໄດ້ດຳເນີນວຽກສ້ອມແປງໜ້າທາງເກົ່າ ເພື່ອແກ້ໄຂການສັນຈອນ. ຜູ້ຮັບເໝົາໄດ້ຜະລິດຫີນເພື່ອກໍ່ສ້າງຊັ້ນເຊື່ອມທາງ, ຫີນສ່ວນປະສົມເບຕົງ, ໄດ້ເລີ່ມດຳເນີນວຽກບຸກເບີກ ແລະ ອະນາໄມຕາມຂອບເຂດການກໍ່ສ້າງທາງ. ສະຫຼຸບຄວາມຄືບໜ້າການຈັດຕັ້ງປະຕິບັດວຽກງານຂອງໂຄງການສະເລ່ຍໄດ້ 0.53 ສ່ວນຮ້ອຍ, ຕາມແຜນການແມ່ນ 1.15 ສ່ວນຮ້ອຍ, ຫຼຸດແຜນການທີ່ກຳນົດໄວ້ 0.62 ສ່ວນຮ້ອຍ. ພ້ອມດຽວກັນນັ້ນ ກໍເນັ້ນໃຫ້ຄະນະກົມທີ່ຕິດຕາມເອົາໃຈໃສ່ ສົມທົບກັບເຈົ້າຂອງໂຄງການຕິດຕາມກວດກາເພີ່ມເຕີມລະອຽດຂອງໂຄງການ, ວັດສະດຸທີ່ນຳມາກໍ່ສ້າງຕ້ອງໃຫ້ມີມາດຕະຖານ, ທັງນີ້ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການດຳເນີນໄປຕາມແຜນການ. ໃນວັນທີ 5 ພະຈິກ 2025 ທີ່ໂຮງຮຽນ ມ.ປາຍ ຫ້ວຍຊາຍ, ອົງການກາແດງແຂວງບໍ່ແກ້ວ ສົມທົບກັບພະນັກງານຄູອາຈານໂຮງຮຽນ ມ.ປາຍ ຫ້ວຍຊາຍ ຈັດກິດຈະກຳບໍລິຈາກເລືອດ ເພື່ອຊ່ວຍເຫຼືອສັງຄົມ, ໂດຍມີທ່ານ ບຸນທັນ ສີມົນທາ ຮອງຫົວໜ້າອົງການກາແດງແຂວງ, ທ່ານນາງ ສອນມະນີ ນັນຄະຕິ ຜູ້ອຳນວຍການໂຮງຮຽນ ມ.ປາຍ ຫ້ວຍຊາຍ, ມີບັນດາພະນັກງານຄູອາຈານ, ພະນັກງານແພດໝໍ ແລະ ນັກຮຽນເຂົ້າຮ່ວມ. ທ່ານ ບຸນທັນ ສີມົນທາ ໄດ້ກ່າວວ່າ ຂະບວນການບໍລິຈາກເລືອດຄັ້ງນີ້ ແມ່ນຂະບວນການໜຶ່ງທີ່ສຳຄັນ ເພາະເປັນການປະກອບສ່ວນທາງດ້ານມະນຸດສະທຳ ຕິດພັນກັບການຊ່ວຍເຫຼືອຊີວິດຂອງເພື່ອນມະນຸດດ້ວຍກັນ, ໂດຍສະເພາະແມ່ນຊ່ວຍຄົນເຈັບທີ່ຕ້ອງການໃຊ້ເລືອດຢູ່ໂຮງໝໍແຫ່ງຕ່າງໆ ເພື່ອກອບກູ້ເອົາຊີວິດ ແລະ ເຮັດໃຫ້ເຂົາເຈົ້າສາມາດກັບຄືນມາດຳລົງຊີວິດຮ່ວມກັນໃນສັງຄົມໄດ້ຢ່າງປົກກະຕິ. ພ້ອມທັງໃຫ້ຄວາມຮູ້ກ່ຽວກັບບໍລິຈາກເລືອດ ກໍຄື ຄວາມສຳຄັນຂອງເລືອດ, ການຜະລິດເລືອດ, ໝວດເລືອດ, ໜ້າທີ່ຂອງເລືອດ ແລະ ອື່ນໆ. ຈາກນັ້ນກໍໄດ້ພ້ອມກັນຂຽນແບບຟອມສະໝັກໃຈທັງໝົດ 16 ຄົນ, ຍິງເຈັດຄົນ, ຜ່ານການກວດສຸຂະພາບຕົວຈິງ, ສາມາດເອົາເລືອດອອກໄດ້ຫົກຖົງ ເທົ່າກັບ 2,100 ຊີຊີ. ການບໍລິຈາກເລືອດກໍເປັນກິດຈະກຳໜຶ່ງທີ່ສຳຄັນ ເພື່ອແນໃສ່ປຸກລະດົມທົ່ວປວງຊົນໄດ້ມີສ່ວນຮ່ວມໃນການໃຫ້ເລືອດ, ກໍເປັນການໃຫ້ຊີວິດກັບມະນຸດດ້ວຍກັນ, ທັງເປັນການສ້າງບຸນສ້າງກຸສົນນຳອີກ, ທັງເປີດໂອກາດໃຫ້ບຸກຄົນ, ນິຕິບຸກຄົນໄດ້ມີສ່ວນຮ່ວມ, ໂດຍສະເພາະແມ່ນເປີດໂອກາດໃຫ້ຊາວໜຸ່ມໄວໜຸ່ມໄດ້ປະກອບສ່ວນເຂົ້າໃນການຊ່ວຍເຫຼືອສັງຄົມ, ທັງເປັນການຊ່ວຍກອບກູ້ເອົາຊີວິດຄົນເຈັບທີ່ນອນຮັກສາຕົວຢູ່ຕາມໂຮງໝໍແຫ່ງຕ່າງໆໃນຂອບເຂດທົ່ວປະເທດ. ຈາກນັ້ນ, ທ່ານນາງ ສີຫຼຽມ ໄຊວົງ ຮອງສູນເລືອດ ອົງການກາແດງແຂວງ ໄດ້ອະທິບາຍ ແລະ ໃຫ້ຄວາມຮູ້ພື້ນຖານກ່ຽວກັບການຮັກສາສຸຂະພາບ ຕະຫຼອດໄລຍະຂອງການເອົາເລືອດອອກນຳອີກ. ໃນໂອກາດທີ່ໄດ້ຮ່ວມຈັດກິດຈະກຳບໍລິຈາກເລືອດ ເພື່ອຊ່ວຍເຫຼືອສັງຄົມໃນເທື່ອນີ້, ທາງອົງການກາແດງແຂວງໄດ້ມອບໃບຍ້ອງຍໍ ແລະ ກຽດຕິຄຸນໃຫ້ໂຮງຮຽນ ແລະ ຜູ້ໃຫ້ບໍລິຈາກເລືອດ ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນໃນການປະກອບສ່ວນຊ່ວຍເຫຼືອສັງຄົມ ໂດຍບໍ່ຫວັງສິ່ງຕອບແທນ, ຄືຮູ້ນຳກັນແລ້ວວ່າ ການໃຫ້ເລືອດເປັນການໃຫ້ຊີວິດກັບເພື່ອນມະນຸດດ້ວຍກັນ, ທັງເປັນການສ້າງບຸນສ້າງກຸສົນນຳອີກ. ທ່ານ ຄຳວິໄລ ສຸດທິພອນ ປະທານຄະນະກຳມະການປົກຄອງເມືອງຂວາ, ທ່ານ ໄຊພອນ ເພັດຈະເລີນ ອຳນວຍການບໍລິສັດ KP ສົ່ງເສີມການຄ້າ ແລະ ພັດທະນາກະສິກຳ ຈຳກັດຜູ້ດຽວ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນເມືອງ ໄດ້ລົງຢ້ຽມຢາມຊົມສວນກ້າແກ່ນໄມ້ໄຜ່ພອນຂາຍໃບ ຂອງບໍລິສັດ KP ສົ່ງເສີມການຄ້າ ແລະ ພັດທະນາກະສິກຳ ທີ່ສວນກ້າແກ່ນໄມ້ໄຜ່ພອນ ບ້ານນາຕູນ ຕາມເສັ້ນທາງຫຼວງ 2E, ຮ້ານຂາຍເຄື່ອງປັດໄຈການຜະລິດກະສິກຳ ແລະ ຈຸດທີ 2 ສວນກ້າແກ່ນໄມ້ໄຜ່ພອນ ບ້ານຫ້ວຍຍາງ ເມືອງຂວາ ແຂວງຜົ້ງສາລີ. ໂອກາດນີ້ ທ່ານ ໄຊພອນ ເພັດຈະເລີນ ໄດ້ລາຍງານຫຍໍ້ກ່ຽວກັບຈຸດປະສົງຂອງໂຄງການ, ເຊິ່ງໂຄງການນີ້ກໍເພື່ອສ້າງຕົວແທນຂະຫຍາຍໂຄງການປູກໄຜ່ຂາຍໃບໃນແຕ່ລະແຂວງ, ສ້າງເຕົາອົບໂຮງງານນ້ອຍໃຫຍ່ຢູ່ພາຍໃນແຕ່ລະແຂວງ ເພື່ອຮັບຮອງເອົາສິນຄ້າໄຜ່ຂາຍໃບເພື່ອເປັນສິນຄ້າສົ່ງອອກຕ່າງປະເທດ, ສົ່ງເສີມປູກໄຜ່ເພື່ອຫຼຸດຜ່ອນການຖາງປ່າເຮັດໄຮ່ ຫຼື ຟື້ນຟູປ່າແຄມນ້ຳແຕ່ລະສາຍໃຫ້ຄືນສູ່ສະພາບເດີມ, ເພື່ອໃຫ້ປະຊາຊົນປະຢັດຕົ້ນທຶນ ແລະ ສ້າງອາຊີບລາຍໄດ້ແບບຍາວນານ, ເພື່ອປະກອບສ່ວນເຂົ້າໃນວຽກງານດັ່ງກ່າວ ໃຫ້ໄດ້ຮັບຜົນປະໂຫຍດສູງສຸດ ເພື່ອນຳໄປຈັດຕັ້ງປະຕິບັດໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍຂອງບໍລິສັດ. ການສົ່ງເສີມປູກໄມ້ໄຜ່ເປັນທ່າແຮງໜຶ່ງໃນການຄຸ້ມຄອງຊັບພະຍາກອນທຳມະຊາດໃຫ້ມີຄວາມສົມດຸນ ແລະ ຍືນຍົງເພື່ອອະນາຄົດຂອງລູກຫຼານ. ເປັນຕົ້ນແມ່ນກິດຈະກຳປົກປັກຮັກສາປ່າໄມ້ ເຊິ່ງນຳຜົນປະໂຫຍດໂດຍກົງມາສູ່ພໍ່ແມ່ປະຊາຊົນຂອງເມືອງ ແລະ ສາມາດສ້າງເປັນຜະລິດຕະພັນໄດ້ຫຼາຍຢ່າງ ທີ່ສົ່ງອອກຕະຫຼາດພາຍໃນ ແລະ ຕ່າງປະເທດ. ໂຄງການດັ່ງກ່າວຈະມີອາຍຸ ແລະ ໄລຍະເວລາຂອງການຈັດຕັ້ງປະຕິບັດກິດຈະກຳຍາວເຖິງ 30 ກວ່າປີ ແລະ ຈະໄດ້ສຸມໃສ່ການເຮັດກິດຈະກຳສົ່ງເສີມການປູກໄມ້ໄຜ່ເພື່ອຂາຍໃບ, ທັງເປັນການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ, ເປັນແຜນງານໜຶ່ງທີ່ໄດ້ກຳນົດໄວ້ໃນກອງປະຊຸມໃຫຍ່ອົງການປົກຄອງເມືອງຄັ້ງທີ 16 ຕິດພັນກັບຫ້າທາງອອກຂອງເມືອງ, ຫັນໄປເຮັດກິດຈະກຳປະເພດເປັນເນີນສູງທີ່ກຳນົດແຜນພັດທະນາເສດຖະກິດສັງຄົມຂອງເມືອງ ໃນການຈັດສັນອາຊີບຄົງທີ່ໃຫ້ແກ່ພໍ່ແມ່ປະຊາຊົນ.